ໃນຕອນບ່າຍ ທີ່ພະບໍລົມມະຫາລາຊະວັງຫຼວງພະບາງ ຕາມຂໍ້ຕົກລົງໃນການຈັດຕັ້ງລັດຖະບານປະສົມຊົ່ວຄາວແຫ່ງຊາດ ໂດຍມີສະເດັດເຈົ້າສຸວັນນະພູມາເປັນນາຍົກລັດຖະມົນຕີ ຊຶ່ງມີຄະນະລັດຖະມົນຕີຈາກຝ່າຍວຽງຈັນ 10 ທ່ານ, ຈາກຝ່າຍບັນດາກຳລັງຮັກຊາດ 10 ທ່ານ ແລະ ຜູ້ທີ່ຊົງຄຸນນະວຸດທິອີກສີ່ທ່ານ. ລັດຖະບານຊຸດໃໝ່ເຂົ້າຂາບບັງຄົມທູນພະບາດສົມເດັດພະເຈົ້າມະຫາຊີວິດ ທີ່ພະບໍລົມມະຫາລາຊະວັງ. ພະບາດສົມເດັດພະເຈົ້າມະຫາຊີວິດໄດ້ຊົງມີພະລາຊະດຳລັດໃຫ້ລັດຖະບານທີ່ປະກອບຂຶ້ນໃໝ່ນີ້ ຈົ່ງໃຊ້ຄວາມພະຍາຍາມຈົນສຸດຄວາມສາມາດ ເພື່ອໃຫ້ປະຊາຊົນໄດ້ດຳເນີນຊີວິດໄປດ້ວຍສັນຕິສຸກ ພາຍໃຕ້ລະບອບປະຊາທິປະໄຕ, ເອກະລາດ ແລະ ຄວາມເປັນກາງ. ຕາມສັນຍາ ແລະ ອະນຸສັນຍາສ້າງຄວາມຖືກຕ້ອງປອງດອງຊາດນີ້ ຍັງໄດ້ມີຂໍ້ຕົກລົງຈັດຕັ້ງຄະນະມົນຕີປະສົມການເມືອງຄຽງຄູ່ກັບລັດຖະບານອີກດ້ວຍ, ໂດຍມີສະເດັດເຈົ້າສຸພານຸວົງຊົງເປັນປະທານ, ຊຶ່ງປະກອບດ້ວຍສະມາຊິກ 42 ທ່ານ. ໃນໂອກາດທີ່ເຂົ້າເຝົ້າພະບາດສົມເດັດພະເຈົ້າມະຫາຊີວິດນີ້, ພະອົງຊົງມີພະກະແສຮັບສັ່ງໃຫ້ຄະນະມົນຕີນີ້ ຈົ່ງຊ່ວຍສ້າງຕັ້ງລາຊະອານາຈັກລາວໃຫ້ເປັນໄປຕາມວິຖີແຫ່ງກົດໝາຍລັດຖະທຳມະນູນ ເພື່ອຄວາມຈະເລີນຮຸ່ງເຮືອງ ແລະ ວັດທະນາຖາວອນຂອງປະເທດຊາດ ແລະ ປະຊາຊົນ. ໃນວັນຕໍ່ມາ, ທັງສອງສະເດັດ ແລະ ຄະນະໄດ້ເດີນທາງມາວຽງຈັນ ເພື່ອປະກອບພິທີສາບານຕົວທີ່ວັດອົງຕື້. ຂະນະທີ່ເດີນທາງມາເຖິງ ກໍມີປະຊາຊົນ, ຂ້າລາຊະການ ພ້ອມດ້ວຍຄະນະທູຕານຸທູດ ໄປຄອຍຕ້ອນຮັບຢ່າງຄັບຄັ່ງ. ທຸກຄົນໄດ້ໃຫ້ຄຳປະຕິຍານຕົນຕໍ່ພະພຸດທະຮູບອົງສັກສິດວ່າ ຈະຈົງຮັກພັກດີ, ຊື່ສັດສຸດຈະລິດຕໍ່ຊາດ, ສາສະໜາ, ພະມະຫາກະສັດ ແລະ ລັດຖະທຳມະນູນ ເພື່ອຈະປະຕິບັດພາລະກິດຈົນສຸດຄວາມສາມາດ ເພື່ອຄວາມສຸກສະຫວັດດີຂອງປະຊາຊົນທຸກທົ່ວໜ້າ. ສັນຕິພາບມາແລ້ວ ດັ່ງນ້ຳເຕົ້າແກ້ວ ຫົດສົງທົ່ວທໍລະນີ.